ຮຽນທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ຊາວຄ້າຂາຍ, ນັກຮຽນ, ນັກສຶກສາ ແລະ ພໍ່ແມ່ພີ່ນ້ອງ ແລະ ປະຊາຊົນບັນດາເຜົ່າທີ່ຮັກແພງທັງຫຼາຍ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ ຂໍແຈ້ງມາຍັງບັນດາທ່ານຊາບວ່າ ພັກ ແລະ ລັດຖະບານຍາມໃດກໍເຫັນຄວາມສຳຄັນ ແລະ ຖືເອົາການຄຸ້ມຄອງ, ການປົກປັກຮັກສາ, ການພັດທະນາ ແລະ ການນຳໃຊ້ປາ ແລະ ສັດນ້ຳ ເປັນວຽກສຳຄັນ ແລະ ມີຄວາມຈຳເປັນຕໍ່ກັບຊີວິດການເປັນຢູ່ຂອງປະຊາຊົນລາວ, ເຊິ່ງໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ເພື່ອຄຸ້ມຄອງ, ປົກປັກຮັກສາ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນ ແລະ ມີຄວາມຍືນຍົງ, ໂດຍເລີ່ມແຕ່ປີ 1997 ເປັນຕົ້ນມາ ແລະ ໃນປີນີ້ກໍຄົບຮອບ 29 ປີ. ນອກຈາກນີ້, ວັນດັ່ງກ່າວຍັງກົງກັບວັນຄ້າຍວັນເກີດຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນແຕ່ລະປີ, ພວກເຮົາກໍໄດ້ພ້ອມກັນຈັດກິດຈະກຳຕ່າງໆ ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນຮຸ່ນຫຼັງ, ກໍຄືທົ່ວສັງຄົມ ໃຫ້ເຫັນຄວາມສຳຄັນຂອງການອະນຸລັກປາ ແລະ ສັດນ້ຳ, ແນໃສ່ເພີ່ມຄວາມອຸດົມສົມບູນໃຫ້ກັບທຳມະຊາດ, ປົກປັກຮັກສາລະບົບນິເວດແຫຼ່ງນ້ຳໃຫ້ມີຄວາມສົມດຸນ ແລະ ຍືນຍົງ, ພ້ອມທັງເພື່ອຈາລຶກບຸນຄຸນ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານ ສຸພານຸວົງ ທີ່ອຸທິດຕົນໃຫ້ແກ່ພາລະກິດແຫ່ງການຕໍ່ສູ້ກູ້ຊາດ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ, ເຊິ່ງໃນແຕ່ລະປີກໍມີມວນຊົນເຂົ້າຮ່ວມກິດຈະກຳຕ່າງໆເພີ່ມຂຶ້ນ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ເພື່ອຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິຂອງກອງປະຊຸມໃຫຍ່ອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ແລະ ແຜນພັດທະນາເສດຖະກິດສັງຄົມຂອງລັດຖະບານ 5 ປີ ຄັ້ງທີ 10 ປີ 2026 ຫາ 2030 ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຜັນຂະຫຍາຍເປັນຄຳສັ່ງແຈ້ງການໃຫ້ບັນດາກົມກ່ຽວຂ້ອງ ທັງສູນກາງ, ອົງການປົກຄອງຂັ້ນທ້ອງຖິ່ນ, ຕະຫຼອດຮອດຜູ້ປະກອບການ ແລະ ພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ ເອົາໃຈໃສ່ຕໍ່ວຽກງານການພັດທະນາ, ການອະນຸລັກ, ການຄຸ້ມຄອງ ແລະ ນຳໃຊ້ປາ ແລະ ສັດນ້ຳ ໃຫ້ມີຄວາມຍືນຍົງ ເພື່ອປະກອບສ່ວນເຂົ້າໃນການຄ້ຳປະກັນທາງດ້ານສະບຽງອາຫານ, ໂພຊະນາການ, ການປະກອບສ່ວນສຳຄັນໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ດ້ວຍການສ້າງລາຍຮັບໃຫ້ປະຊາຊົນລາວໃຫ້ນັບມື້ນັບຫຼາຍຂຶ້ນ, ພ້ອມທັງເປັນການປົກປັກຮັກສາຄວາມອຸດົມສົມບູນຂອງຊີວະນານາພັນ ທີ່ເປັນຊັບພະຍາກອນທຳມະຊາດອັນລ້ຳຄ່າໃຫ້ມີຄວາມຍືນຍົງ. ໃນປີ 2025 ທີ່ຜ່ານມາ, ຂະແໜງການກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກິດຈະກຳວັນປ່ອຍປາແຫ່ງຊາດ ສັງລວມໄດ້ມີຈຳນວນປະມານ 71 ລ້ານໂຕ. ສຳລັບປີ 2026 ນີ້, ຂະແໜງການໄດ້ສືບຕໍ່ສົມທົບກັບຄະນະພັກ, ອົງການປົກຄອງທ້ອງຖິ່ນ ກຳນົດແຜນປ່ອຍປາ ແລະ ສັດນ້ຳໃຫ້ໄດ້ທັງໝົດ 72 ລ້ານໂຕ. ສຳລັບການຈັດກິດຈະກຳໃນວັນປ່ອຍປາ ແລະ ສັດນ້ຳໃນປີນີ້, ມອບໃຫ້ພາກສ່ວນກ່ຽວຂ້ອງທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນທັງສູນກາງ ແລະ ທ້ອງຖິ່ນ, ພ້ອມທັງຈັດພິທີແບບກະທັດຮັດ, ແຕ່ໃຫ້ຮັບປະກັນທາງດ້ານເນື້ອໃນ ແລະ ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຮອບດ້ານ. ບັນດາທ່ານທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ ປີ 2026 ເຊິ່ງກົງກັບວັນຄ້າຍວັນເກີດຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວເຮົາ, ຕາງໜ້າໃຫ້ຂະແໜງການກະສິກຳ ແລະ ສິ່ງແວດລ້ອມ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນທົ່ວສັງຄົມ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າ, ຊາວຂາຍ, ຕະຫຼອດຮອດພໍ່ແມ່ປະຊາຊົນ, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນ, ຈົ່ງເອົາໃຈໃສ່ດັ່ງນີ້. ໜຶ່ງ, ຍົກສູງຄວາມຮັບຜິດຊອບ ແລະ ເພີ່ມທະວີຄວາມເປັນເຈົ້າການໃນການຄຸ້ມຄອງນຳໃຊ້ປາ ແລະ ສັດນ້ຳແບບຍືນຍົງ, ບໍ່ຈັບສັດນ້ຳໃນລະດູວາງໄຂ່ ຫຼື ລະດູຂະຫຍາຍພັນ, ໂດຍສະເພາະແມ່ນໄລຍະເຂົ້າພັນສາປີນີ້. ສອງ, ຍຸຕິການລ່າຫາປາ ແລະ ສັດນ້ຳແບບດັບສູນ, ເປັນຕົ້ນແມ່ນການຫ້າມໃຊ້ກະແສໄຟຟ້າຊັອດ ແລະ ໃຊ້ລະເບີດ ຫຼື ສານເຄມີເບື່ອປາ ແລະ ສັດນ້ຳ, ຊຶ່ງພຶດຕິກຳດັ່ງກ່າວຍັງເປັນການທຳລາຍລະບົບນິເວດຢ່າງຮ້າຍແຮງອີກດ້ວຍ. ສາມ, ຊ່ວຍປົກປັກຮັກສາແຫຼ່ງນ້ຳ, ວັງສະຫງວນ ແລະ ປ່າໄມ້ຕົ້ນນ້ຳ, ບໍ່ໃຫ້ມີການຖິ້ມຂີ້ເຫຍື້ອ ຫຼື ສານພິດລົງສູ່ທຳມະຊາດ. ທັງໝົດນັ້ນກໍເພື່ອການຮ່ວມແຮງຮ່ວມໃຈເຂົ້າໃສ່ການພັດທະນາ, ການຄຸ້ມຄອງອະນຸລັກປາ ແລະ ສັດນ້ຳ, ແນໃສ່ເພີ່ມຄວາມອຸດົມສົມບູນທາງດ້ານຊະນິດພັນ ແລະ ຈຳນວນປະຊາກອນຂອງປາ ແລະ ສັດນ້ຳ ທີ່ເປັນມໍລະດົກທາງທຳມະຊາດອັນລ້ຳຄ່າຂອງຊາດ ໃຫ້ມີການຊົມໃຊ້ແບບຍືນຍົງ ແລະ ໃຫ້ເປັນມໍລະດົກຕົກທອດຮອດເຊັ່ນລູກເຊັ່ນຫຼານຂອງພວກເຮົາຕະຫຼອດໄປ. ດັ່ງຄຳຂວັນຂອງປີນີ້ທີ່ວ່າ, ຊົມເຊີຍວັນປ່ອຍປາ ແລະ ສັດນ້ຳແຫ່ງຊາດ ວັນທີ 13 ກໍລະກົດ, ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດ ໃຫ້ ຫ້ມີຄວາມອຸດົມສົມບູນຕະຫຼອດໄປ. ການປົກປັກຮັກສາປາ ແລະ ສັດນ້ຳແມ່ນພັນທະຂອງປວງຊົນທັງຊາດ. ທ້າຍສຸດນີ້, ຕາງໜ້າໃຫ້ຂະແໜງການກະສິກຳ ແລະ ສິ່ງແວດລ້ອມ, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ນັກຮຽນ, ນັກສຶກສາ ແລະ ພໍ່ແມ່ປະຊາຊົນບັນດາເຜົ່າທີ່ເຄົາລົບ ແລະ ນັບຖື ແລະ ຮັກແພງທັງຫຼາຍ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ມີຄວາມສຸກກາຍສະບາຍໃຈ ແລະ ຜົນສຳເລັດໃນໜ້າທີ່ການງານອັນມີກຽດຂອງທ່ານ. ຂໍຂອບໃຈ.